ປັນຈັ່ງໃດພີ່ນ້ອງ ຄືບໍ່ເຫັນສາຍບຸນແທ້ ຊ່ວງນີ້ເຂົາເຈົ້າພາກັນໄປໃສເບິດເນາະ? ຄືເປັນງຽບໆເຫງົາໆ ຫຼາຍເດືອນແລ້ວນະ ຄືບໍ່ພາກັນເຮັດວຽກເຮັດງານເນາະ? ເປັນຈັ່ງໃດເນາະ ບໍ່ມີຄົນບໍລິຈາກບໍ່? ງຽບແຮງອີ່ຫຼີເດ້ພີ່ນ້ອງ ແນມໄປທາງໃດ ເບິ່ງເລື່ອນໄປທາງໃດກໍບໍ່ເຫັນເນາະ ບໍ່ເຫັນສາຍບຸນແລ້ວຊຸມື້ນີ້ ຫຼືວ່າຜູ້ຫຼັກຜູ້ໃຫຍ່ຫຼາຍໆຄົນເນາະ ຜູ້ໃຫຍ່ໃຈບຸນຄືຫາຊ່ອງທາງໃໝ່ບໍ່? ຢາກຊ່ອຍຄົນລາວນີ້ ພາກັນຫາຊ່ອງທາງໃໝ່ ຫຼືວ່າພາກັນຫູຕາສະຫວ່າງແລ້ວບໍ່ເນາະ? ເອົາດີໆໄດ໋ພີ່ນ້ອງ ຊິເລືອກເບິ່ງນີ້ເນາະພີ່ນ້ອງເນາະ ເລືອກຊ່ອຍເຫຼືອນີ້ ບໍ່ແມ່ນບໍ່ຢາກໃຫ້ຊ່ອຍເຫຼືອໃດ໋ພີ່ນ້ອງເອີຍເນາະ ຢາກໃຫ້ພໍ່ແມ່ພີ່ນ້ອງເລືອກຊ່ອງທາງດີໆເນາະ ຊີ້ຊ່ອງທາງໃຫ້ພໍ່ແມ່ພີ່ນ້ອງເນາະ ໄດ້ຮູ້ນຳກັນ ໄດ້ເຫັນນຳກັນເນາະ. ບາງຄົນກໍຄົນດີ ບາງຄົນກໍຄົນບໍ່ດີເນາະ ຢ້ານເລືອກຖືກຄົນບໍ່ດີຫັ້ນນະພີ່ນ້ອງ ບ່າວກ້ອງກໍເລີຍຢາກມາເວົ້າສູ່ພີ່ນ້ອງຟັງ ທີ່ອອກມາເວົ້າກໍໄດ້ເນາະ ບໍ່ໄດ້ມີປະສົງຮ້າຍອີ່ຫຍັງມາກມາຍເນາະ ເພາະວ່າເຮົາກໍຢາກໃຫ້ພໍ່ແມ່ພີ່ນ້ອງໃຈບຸນທຸກຄົນນັ້ນແຫຼະ ເພິ່ນຊ່ອຍເຫຼືອເນາະ ແຕ່ບໍ່ແມ່ນວ່າຊິອອກມາເວົ້າວິພາກວິຈານຢ່າງດຽວ ແນວວິຈານກໍຄືຢາກວິຈານຄົນທີ່ບໍ່ດີ ໃຫ້ອອກໄປ ໃຫ້ມັນໄດ້ຈື່ໄດ້ຈຳຫັ້ນນະ ການທີ່ໄປຄົດໄປໂກງໄປກິນຄົນຂອງອື່ນໆນີ້ ທີ່ເຂົາເຈົ້າທານໂດຍບໍລິສຸດໃຈເນາະ ຢາກເຮັດບຸນກັບຄົນທີ່ຕົກທຸກໄດ້ຍາກຈິງໆ ເຮົາເລີຍຢາກເວົ້າໃນຈຸດໆນີ້ເນາະ ຄົນດີເຮົາກໍຍ້ອງຍໍ ຄົນບໍ່ດີເຮົາກໍເວົ້າແຫຼະພີ່ນ້ອງເອີຍ ວິພາກວິຈານໃຫ້ມັນສຸດໆພຸ້ນແຫຼະເນາະ ຄົນດີກໍຍ້ອງຍໍໃຫ້ມັນສຸດໆຄືກັນເນາະ ນີ້ແຫຼະພີ່ນ້ອງ ເຫດການຊຸມື້ນີ້ນະ ສາຍບຸນນະ ບ່າວກ້ອງນະບໍ່ເຫັນເລີຍຊຸມື້ນີ້ນະ ຕັ້ງແຕ່ເຈົ້າຂອງອອກມາເວົ້າກໍບໍ່ແມ່ນວ່າມັນຫາຍໄປແຕ່ດົນແລ້ວພີ່ນ້ອງເອີຍ ຕັ້ງແຕ່ບ່າວກ້ອງອອກມາເວົ້າກໍບໍ່ແມ່ນວ່າມັນຊິມີເດ້ເນາະ ສາຍບຸນເນາະ ດຽວນີ້ມັນງຽບແລ້ວທີ່ບ່າວກ້ອງມາເວົ້ານີ້ ຕັ້ງແຕ່ກີ້ນະຫຼາຍແຮງ ປະມານ 3-4 ເດືອນກ່ອນນີ້ຍັງຫຼາຍແຮງ ເຖິງວ່າຈະເປັນໜ້າຝົນກໍຕາມຊ່າງໃດ໋ ຕອນນັ້ນກໍຍັງຫຼາຍຢູ່ ບາງຄົນວ່າດຽວນີ້ ໂອ້ ຂ້ອຍບໍ່ໄດ້ຄ່ອຍອອກໄປທາງໃດ ບາງຄົນແບບວ່າ ບາງຄົນວ່າມັນອັນນັ້ນ ມັນມີຝົນ ຫົນທາງບໍ່ດີ ໄປບໍ່ໄດ້ ບໍ່ແມ່ນເນາະພີ່ນ້ອງເນາະ ແລະ ຫຼາຍໆຄົນເດ້ສະ ທີ່ແຕ່ກ່ອນເຄີຍຊ່ອຍນະ ແຕ່ກ່ອນເຄີຍຊ່ອຍນະ ໜ້າຝົນໜ້າຫຍັງກໍຄືວ່າໄປເບິດ ມັນບໍ່ແມ່ນມີສາຍດຽວໃດ໋ ສາຍຊ່ວຍເຫຼືອນະ ເບິ່ງຊ່ອງໃຫຍ່ໆທີ່ເຂົາເຈົ້າຊ່ວຍເຫຼືອ ດຽວນີ້ເຂົາເຈົ້າຍັງບໍ່ຄ່ອຍອອກໄປຊ່ວຍເຫຼືອປານໃດເດ້ ບໍ່ຄ່ອຍເຫັນເນາະ ເຫັນກໍສ່ວນໜ້ອຍນະ ຊ່ອງໃຫຍ່ໆຫຼັກໆຫັ້ນແຫຼະ ເຫັນກໍມີຜູ້ຕິດຕາມຫຼາຍໆ ທີ່ເຂົາເຈົ້າມີຕົ້ນທຶນແດ່ ບາງຄົນກໍໄດ້ທີ່ເຂົາເຈົ້າໄປ ທີ່ເຂົາເຈົ້າຊ່ອຍຕົງໄປຕົງມາເນາະ ເພິ່ນເອົາເງິນເອົາຄຳທີ່ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ ກໍຊ່ວຍເຫຼືອໃນຕາມທີ່ງົບປະມານເນາະ ການທີ່ເອົາອອກມາໃຊ້ແລ້ວມັນກໍມີຄ່າໃຊ້ຈ່າຍແຫຼະພີ່ນ້ອງເນາະ ບາງຄົນກໍມາເຄສນັ້ນເຄສນີ້ ເດືອດຮ້ອນໜ້ອຍເດືອດຮ້ອນຫຼາຍສ່ຳໃດເນາະ ກໍເວົ້າໃຫ້ພໍ່ແມ່ພີ່ນ້ອງຟັງ ເພາະວ່າຄົນທີ່ເຂົາເຈົ້າບໍລິຈາກນີ້ ຄືຄົນທີ່ເຂົາເຈົ້າຈະຕິດຕໍ່ສາຍຕົງກັບອັນຊ່ອງເລີຍເດ້ພີ່ນ້ອງ ຊ່ອງສາຍບຸນເລີຍເດ້ເນາະ ຄົນທີ່ເຈົ້າບໍລິຈາກນີ້ ເຂົາເຈົ້າຕິດຕໍ່ເລີຍ ບໍ່ແມ່ນວ່າເຂົາຈະຖິ້ມບັນຊີໄວ້ ແລ້ວກໍໂອນໄປເລີຍ ບໍ່ແມ່ນເນາະພີ່ນ້ອງ ຄືຄົນທີ່ເຂົາເຈົ້າຢາກຊ່ອຍຈິງໆນະ ບາງຄົນນະ ເຂົາເຈົ້າຈະຕິດຕໍ່ຫາເນາະ ເພາະວ່າຫຼາຍໆຊ່ອງນີ້ ເຂົາເຈົ້າຈະ ພວກທີ່ເຂົາເຈົ້າເປີດຊ່ອງອັນສາຍຊ່ວຍເຫຼືອ ຫຼື ສະພານບຸນເນາະພີ່ນ້ອງເນາະ ເປັນສະພານບຸນໃຫ້ພໍ່ແມ່ພີ່ນ້ອງເພິ່ນຊ່ວຍເຫຼືອນະ ຄືເພິ່ນຈະຖິ້ມອັນຊ່ອງທາງໃຫ້ການຕິດຕໍ່ ກໍຄືມີເບີເນາະ ມີເບີ ມີອັນລາຍ ມີນັ້ນມີນີ້ເນາະພີ່ນ້ອງເນາະ ມັນຈະມີຊ່ອງທາງໃຫ້ຕິດຕໍ່ ບາງຄົນເຂົາເຈົ້າກໍໄປຄຸຍກັນຫຼັງບ້ານເນາະ ໄປຄຸຍກັນຫຼັງບ້ານ ມັນກໍຊິເວົ້າງ່າຍ ນັ້ນນີ້ປຶກສາກັນ ມັນມີເຫດການນີ້ ມີເຄສນີ້ ອັນວ່າຄົນດີກໍດີໄປເນາະພີ່ນ້ອງເນາະ ເລື່ອງລາວເບື້ອງຫຼັງບ້ານກໍຊິເປັນປະມານນີ້ເນາະ ທີ່ບ່າວກ້ອງຮູ້ມາ ເພາະວ່າຊຸມື້ນີ້ມັນມີໜ້ອຍແລ້ວສາຍບຸນນະ ທີ່ວ່າມັນເຫຼືອຢູ່ດຽວນີ້ນະ ຄືຊ່ອງໃຫຍ່ໆຫຼັກໆ ທີ່ເຂົາເຈົ້າມີຕົ້ນທຶນເນາະ ທີ່ເຂົາເຈົ້າເຮັດມາດົນແລ້ວ ເຂົາຈະມີກຸ່ມຜູ້ຕິດຕາມມາດຕະຖານຈິງໆເນາະ ຈາກຜູ້ຫຼັກຜູ້ໃຫຍ່ເຂົາເຈົ້າເຊື່ອອົກເຊື່ອໃຈເນາະ ກໍຄືໃນກຸ່ມນັ້ນເນາະພີ່ນ້ອງເນາະ ທີ່ເຂົາເຈົ້າເຊື່ອໃຈ ແລະ ເຂົາເຈົ້າຍັງຊ່ອຍເຫຼືອໃນປັດຈຸບັນນີ້ ທີ່ມັນເຫຼືອໜ້ອຍນະ ມັນເຫຼືອໜ້ອຍ ມັນກໍເຫຼືອໜ້ອຍອີ່ຫຼີຫັ້ນແຫຼະພີ່ນ້ອງເອີຍ ມັນເຫຼືອໜ້ອຍ ມັນກໍເຫຼືອໜ້ອຍອີ່ຫຼີເນາະ ແຕ່ກ່ອນນະມັນເຕັມໄປທົ່ວທີບເລີຍເນາະ ຕາມຖະໜົນຫົນທາງ ຢາກເລື່ອນໄປທາງໃດກໍເຫັນນະ ສາຍບຸນນີ້ ແຕ່ກ່ອນນະ ແຕ່ກ່ອນສາຍບຸນນີ້ເລື່ອນໄປທາງໃດເຫັນເບິດເລີຍ ຈາກໃນເຟສ ຈາກໃນອັນຢູທູບເນາະ ເຫັນເບິດເນາະ ຊຸມື້ນີ້ບໍ່ມີເດ້ພີ່ນ້ອງ ບໍ່ມີ ຍ້ອນວ່າອີ່ຫຍັງ ຍ້ອນວ່າມັນອາດຊິຫຼາຍ ຫຼືວ່າມັນຄົນເຮັດຫຼາຍແລ້ວ ບາງຄົນເພິ່ນ ໝໍນີ້ໄປແລ້ວ ກຸ່ມນີ້ໄປແລ້ວ ໝູ່ບ້ານນີ້ ເພິ່ນເຂົ້າໄປແລ້ວ ເຮົາກໍບໍ່ໄດ້ເຂົ້າໄປຕອນນີ້ ເພາະມັນຫຼາຍເດ້ ຄົນເລີ່ມຕົ້ນໃໝ່ດຽວນີ້ນະ ຄົນເຂົາເຮັດຫຼາຍແຮງເດ້ ຄົນເຂົາເຮັດຫຼາຍແລ້ວ ບາງຄົນນະໄປບໍ່ຮອດຈອດບໍ່ເຖິງກໍເລີກເນາະ ເລີກ ແຕ່ກ່ອນມັນຈະ ມັນຈະຮິດເດ້ສາຍບຸນ ມັນພາກັນຮິດເດ້ພີ່ນ້ອງ ແຕ່ກ່ອນນະ. ເຂົາຍັງວ່າກ້ອງຍັງເຄີຍຢາກຊ່ອຍເຫຼືອເດ້ ແຕ່ກ່ອນນະ ເຄີຍຢາກຊ່ອຍເຫຼືອ. ໂອ້ຍ ແຕ່ວ່າໃຄແນ່ ແຕ່ວ່າມີຜູ້ຫຼັກຜູ້ໃຫຍ່ເຂົາເຈົ້າແຊັດເຂົ້າມາບອກເນາະ ເຂົາເຈົ້າທັກເຂົ້າມາບອກຫຼັງບ້ານວ່າ ກ້ອງຢ່າໄປຫາອັນຮັບບໍລິຈາກເດີ ຢ່າເອົາ ລາງເທື່ອມັນຢ້ານເຈົ້າເຫຼີງ ຢ້ານເຈົ້າປ່ຽນໃໝ່ຫັ້ນນະ ຢ້ານເຈົ້າປ່ຽນນິໄສໃໝ່ ເຂົາເຈົ້າວ່າ. ບ່າວກ້ອງກໍ ໂອ້ຍ ເພິ່ນສອນຫຼາຍຢ່າງ ບ່າວກ້ອງແຕ່ກ່ອນ ໂອ້ ບ່າວກ້ອງກໍ ໂອ້ ແມ່ນສາລະພັດຄືກັນ ເຈີມາກໍໄດ້ເນາະ ກໍລອງຜິດລອງຖືກ ກ່ອນຈະມາຮອດປັດຈຸບັນນີ້ເນາະ ພີ່ນ້ອງເນາະ. ທີ່ບ່າວກ້ອງມາເວົ້າ ຫຼືບໍ່ແມ່ນວ່າບ່າວກ້ອງອິດສາ ບໍ່ແມ່ນວ່າບ່າວກ້ອງວິຈານເດີພີ່ນ້ອງເດີ ເພາະວ່າຫຼາຍໆຄົນ ຜູ້ຫຼັກຜູ້ໃຫຍ່ເພິ່ນຮູ້ຢູ່ແລ້ວວ່າສາຍບຸນເພິ່ນເປັນຫຍັງ ຊຸມື້ນີ້ຄືບໍ່ໄດ້ຄ່ອຍມາອັນຊ່ວຍເຫຼືອກັນເນາະ ບໍ່ຊ່ວຍເຫຼືອປະຊາຊົນນະ ບໍ່ໄດ້ເປັນສະພານບຸນ ຍ້ອນວ່າບໍ່ມີຄົນບໍລິຈາກຫຼາຍນີ້ແຫຼະພີ່ນ້ອງ. ເພາະວ່າມັນຕ້ອງມີຄົນບໍລິຈາກຫຼາຍ ຖ້າວ່າບໍລິຈາກ 100 200 ເຂົາກໍບໍ່ໄປນະພີ່ນ້ອງ ເພາະວ່າມັນຕ້ອງມີຄ່ານ້ຳມູກນ້ຳມັນແມ່ນບໍ່? ເຂດນີ້ໄດ້ແຄ່ 200 300 ເຂົາກໍບໍ່ໄປໄດ໋ເນາະ. ເຮົາກໍຕ້ອງເຂົ້າໃຈຢູ່ໃນເລື່ອງລາວເລື່ອງນີ້ ແຕ່ວ່າຕ້ອງໃຫ້ຊີ້ແຈງເນາະ ຊີ້ແຈງ ເອົາເປັນຫຼັກຖານ ຄລິບເຂົາເຈົ້າ ບາງທີເຮົາອາດຈະບໍ່ຮູ້ ເພາະວ່າເຂົາອາດຈະໄປຄຸຍກັນຫຼັງບ້ານເນາະ ສ່ວນມາກເພິ່ນຄຸຍກັນຫຼັງບ້ານເນາະ. ທີ່ບ່າວກ້ອງຮູ້ມາກໍມີແຕ່ຄຸຍກັນຫຼັງບ້ານນັ້ນແຫຼະພີ່ນ້ອງ ແຕ່ວ່າເຮົາກໍຕ້ອງຟັງ ແລ້ວກໍພິຈາລະນາ ແລ້ວກໍເບິ່ງ ລອງເບິ່ງ ອັນ ມັນກໍມີຫຼາຍສາຍນະ ສາຍບຸນນະພີ່ນ້ອງ ວ່າພີ່ນ້ອງຈະຮັບຊົມເບິ່ງສາຍໃດ ສາຍໃດໜ້າເຊື່ອຖືທີ່ສຸດ. ແຕ່ວ່າພີ່ນ້ອງຕ້ອງເບິ່ງກ່ອນວ່າ ເງິນທີ່ເຮົາບໍລິຈາກໄປ ຄິດວ່າເຂດນີ້ເນາະ ເຂົາຈະອັບເດດຄລິບໃຫ້ເຮົາເບິ່ງບໍ່ ວ່າການຊ່ວຍເຫຼືອນະ ມັນແທ້ຈິງບໍ່ ທີ່ເຂົາຊ່ວຍເຫຼືອໄປ ວ່າມັນຊິເປັນຈິງບໍ່ເນາະ ວ່າເຂົາຊ່ວຍເຫຼືອແທ້ບໍ່ເນາະ ເງິນທີ່ພວກເຮົາບໍລິຈາກໄປ. ເຖິງວ່າມັນໜ້ອຍມັນອີ່ຫຍັງ ແຕ່ວ່າເຮົາກໍຊ່ວຍດ້ວຍໃຈ ແຕ່ຢາກຊ່ວຍເນາະພີ່ນ້ອງເນາະ. ແຕ່ວ່າບາງທີການທີ່ເຮົາຊ່ອຍໄປນີ້ 100 200 ສົມມຸດເນາະ 100 200 ມັນບໍ່ແມ່ນໜ້ອຍເດ້ພີ່ນ້ອງ. ຄືບ່າວກ້ອງນີ້ໄປຮັບຈ້າງໃນໝູ່ບ້ານນີ້ວັນລະອັນ 120,000 ເນາະ ຂັ້ນຕ່ຳເລີຍ 120,000 ບໍ່ແມ່ນຂັ້ນຕ່ຳແຫຼະ ຂັ້ນກາງ ຂັ້ນສູງ ຂັ້ນຕ່ຳກໍຢູ່ນີ້ 120,000 ນີ້ແຫຼະພີ່ນ້ອງ. ບ່າວກ້ອງຮັບຈ້າງຢູ່ບ້ານເດ້ເນາະ 120,000 150,000 ຢູ່ໃນປະມານ 300 200 ກວ່າບາດເນາະພີ່ນ້ອງເນາະ 200 ກວ່າບາດນີ້ແຫຼະ ຈະຢູ່ໃນບ່ອນນີ້ ຢູ່ໃນ 100 200 300 ນີ້ແຫຼະ ລາຄາຄ່າແຮງເນາະ. ມັນ ແລ້ວເຮົາ ເພິ່ນໂອນມາໃຫ້ສົມມຸດນະ 200 300 ແມ່ນບໍ່? ໂອ້ ສ່ຳຄ່າແຮງເຮົາມື້ໜຶ່ງພຸ້ນເດ້. ບ່າວກ້ອງຍັງຫາເງິນບໍ່ໄດ້ເດ້ ມື້ລະ 100 ອັນນີ້ຍັງຫາຍາກເດ້ ມື້ລະ 10 20 ບາດຍັງຫາຍາກເດ້. ຊຸມື້ນີ້ຄືວ່າຫາກິນໄປກຸ້ມມື້ຊື່ໆເນາະ ຄືວ່າລາຍໄດ້ນະບໍ່ມີເລີຍເນາະພີ່ນ້ອງເນາະ. ເພາະວ່າເຮົາກໍຖ້າຂາຍເຂົ້າຂາຍນ້ຳຊື່ໆເນາະ ມາເຮັດວຽກເຮັດງານຢູ່ບ້ານກໍບໍ່ແມ່ນວ່າອີ່ຫຍັງເດ້ພີ່ນ້ອງ ເພາະຢູ່ໃນຄອບຄົວຊື່ ຢູ່ແບບມີຄວາມອີ່ມອົກອີ່ມໃຈ ພຸ້ນຈັ່ງຊິໄປສູ້ຕໍ່ ບ່າວກ້ອງກໍໄດ້ເນາະ ຈັ່ງໄປເຮັດວຽກເຮັດງານ ກໍໃຫ້ມັນຢູ່ຈົນອີ່ມອົກອີ່ມໃຈ ຢູ່ນຳລູກນຳເຕົ້າ ຢູ່ນຳຄອບນຳຄົວ ຢູ່ນຳແມ່ ຄິດວ່າເຕັມອີ່ມແລ້ວ ໄປສູ້ໃໝ່ບັດນີ້ເນາະ ໄປເຮັດວຽກເຮັດງານ. ບາງຄົນນີ້ກໍຊິປະມານນີ້ແຫຼະ ບາງຄົນທີ່ໄປ ສົມມຸດເປັນຄືບ່າວກ້ອງເນາະ ໂອ້ ໄປເຫັນນະ ເຂດນີ້ ໂອ້ຍ ໜ້າສົງສານຫຼາຍ ບ່າວອັນນີ້ເພິ່ນເວົ້າ ເພິ່ນນຳສະເໜີນີ້ດີຄັກຫຼາຍ. ແຕ່ເຮົາກໍບໍ່ຮູ້ເບື້ອງໜ້າເບື້ອງຫຼັງຂອງເພິ່ນເນາະ ແຕ່ວ່າເຮົາກໍຕ້ອງເບິ່ງດີໆຫັ້ນແຫຼະ. ແຕ່ວ່າເຮົາ ບາງຄົນທີ່ເຂົາເຈົ້າບໍລິຈາກໄປ ເຂົາເຈົ້າບໍ່ໄດ້ຄິດຕໍ່ດອກ ການທີ່ເຮົາທານ ການທີ່ເຮົາອີ່ຫຍັງໄປ ກໍຄືເຮົາໄດ້ທານໄປແລ້ວ ບຸນກຸສົນທີ່ເຮົາເຮັດໄປ ມັນກໍຕ້ອງຕອບແທນເຮົາຢູ່ແລ້ວເນາະພີ່ນ້ອງເນາະ ແມ່ນບໍ່? ບ່າວກ້ອງເຫັນມາ ກໍມາເວົ້າສູ່ພີ່ນ້ອງຟັງເນາະ ເລື່ອງລາວແບບນີ້ເນາະ. ແຕ່ວ່າຊຸມື້ນີ້ກໍພີ່ນ້ອງຄົງຊິເຂົ້າໃຈກັນແຫຼະ ຫຼາຍໆຄົນກໍຄືຕາສະຫວ່າງນະ ຈາກຜູ້ຫຼັກຜູ້ໃຫຍ່ທາງໄທກໍໄດ້ ຫຼືວ່າຢູ່ຕ່າງປະເທດກໍໄດ້ ເຂົາເຈົ້າກໍຫາຊ່ອງທາງເນາະ ຫາຊ່ອງທາງ ຢາກຊ່ວຍເຫຼືອຄົນລາວຫັ້ນແຫຼະ ຜູ້ໃດກໍໄດ້ ແຕ່ວ່າບາງຄົນນະ ເຂົາຫາຜົນປະໂຫຍດເນາະ ບາງຄົນບາງຊ່ອງ ເຮົາກໍບໍ່ໄດ້ໄປແອບອ້າງນະວ່າຊ່ອງນ້ອຍຊ່ອງໃຫຍ່ເນາະ ບາງຄົນທີ່ເຂົາເຈົ້າຮູ້ ເຂົາເຈົ້າຮູ້ເບິດແລ້ວແຫຼະເນາະ ແຕ່ວ່າເຮົາກໍນຳສະເໜີແບບອ້າງອີງໄປ ແຕ່ວ່າບໍ່ໄດ້ໄປຊີ້ຕົງວ່າຜູ້ນັ້ນຜູ້ນີ້ເນາະພີ່ນ້ອງເນາະ. ບ່າວກ້ອງກໍຢາກລາຍງານໃນຄວາມໝາຍບ່າວກ້ອງທີ່ອອກມາເວົ້າມາວ່ານີ້ ຄືຄວາມໝາຍບ່າວກ້ອງນີ້ຢາກຊີ້ທາງໃຫ້ພໍ່ແມ່ພີ່ນ້ອງ ໃຫ້ເຮັດໃນ ກັບຄົນທີ່ໜ້າເຊື່ອຖືເນາະ ເຮັດບຸນກໍໄດ້ເນາະພີ່ນ້ອງເນາະ ທີ່ເຂົາເຈົ້ານຳພາບຸນກຸສົນທີ່ພີ່ນ້ອງມອບໃຫ້ ແລ້ວກໍຢາກໄປໃຫ້ມັນທົ່ວມັນເຖິງຄົນທີ່ຕົກທຸກໄດ້ຍາກຈິງໆເນາະ. ອັນນີ້ຄືຄວາມເປົ້າໝາຍຂອງບ່າວກ້ອງເນາະ ທີ່ອອກມາເວົ້າ ບໍ່ແມ່ນວ່າຈະມາວິພາກວິຈານຫາຍອດວິວຢ່າງດຽວເນາະພີ່ນ້ອງເນາະ. ຍອດວິວກໍມີສ່ວນເນາະ ຜູ້ໃດຊິບໍ່ເອົາຍອດວິວແມ່ນບໍ່ພີ່ນ້ອງ? ເວົ້າຕາມຄວາມຈິງເນາະ ເຮົາກໍຕົງໄປຕົງມາຢູ່ແລ້ວເນາະ. ບ່າວກ້ອງກໍຫາຍອດວິວເນາະ ຫາຍອດວິວພໍໄດ້ຄ່າຢູ່ຄ່າກິນນີ້ແຫຼະ ຄ່າ ອີ່ຫຍັງ ຄ່າກັບເຂົ້າກັບນ້ຳນີ້ແຫຼະພີ່ນ້ອງເອີຍ ຄ່າເນັດຄ່າເບີນີ້ ເວົ້າຕາມຄວາມຈິງຊະເນາະ. ເຮົາກໍບໍ່ໄດ້ອີ່ຫຍັງ ເຮົາກໍຢາກໄດ້ຍອດວິວເນາະພີ່ນ້ອງເນາະ ແຕ່ວ່າເຮົາກໍຍັງດີ ພີ່ນ້ອງໃຫ້ໂອກາດເນາະ ເພິ່ນກໍຕິດຕາມຮັບຊົມບ່າວກ້ອງນີ້ ໂອ້ຍ ບໍ່ແມ່ນໜ້ອຍເນາະພີ່ນ້ອງເນາະ. ກໍມີແຕ່ຜູ້ໃຫຍ່ໃຈດີທັງນັ້ນແຫຼະເນາະ ແຕ່ວ່າເຮົາກໍບໍ່ໄດ້ໄປວ່າບໍລິຈາກເຂົ້າມາ ບໍລິຈາກໃຫ້ບ່າວກ້ອງແດ່ເດີ ບໍ່ໄດ້ວ່າເນາະພີ່ນ້ອງເນາະ. ບໍ່ແມ່ນວ່າເຂົ້າມາແລ້ວຕິດຕາມແລ້ວໃຫ້ບໍລິຈາກເລີຍ ບໍ່ແມ່ນເນາະພີ່ນ້ອງເນາະ. ຕິດຕາມຄືບ່າວກ້ອງນີ້ ເຫັນພໍ່ແມ່ພີ່ນ້ອງເຂົ້າມາຕິດຕາມ ໃຫ້ກຳລັງໃຈ ໃຫ້ຄວາມຄິດເຫັນ ໂອ້ຍ ສ່ຳນີ້ກໍດີໃຈແລ້ວເດ້ເນາະ. ເພາະວ່າເຮົານີ້ກໍເວົ້າໃນຕົງໆເລີຍແຫຼະ ບໍ່ຄ່ອຍອ້ອມຄ້ອມເນາະພີ່ນ້ອງເນາະ ເວົ້າອ້ອມຄ້ອມບໍ່ເປັນເນາະພີ່ນ້ອງເນາະ. ເວົ້າອ້ອມຄ້ອມໄປມັນກໍອ້ອມໂພດ ລາງເທື່ອມັນຄືບໍ່ເຂົ້າໃຈຊ້ຳເນາະ. ມີແຕ່ເວົ້າອອກຕົງໆ ໂປກໆ ໃຫ້ພີ່ນ້ອງເພິ່ນຟັງໂລດ ເລື່ອງລາວມັນເປັນຈັ່ງໃດເນາະ. ແຕ່ວ່າເຮົາກໍບໍ່ສາມາດຈະໄປຊີ້ໂຕວ່າຜູ້ນັ້ນຜູ້ນີ້ເດີພີ່ນ້ອງເດີ. ມີແຕ່ພີ່ນ້ອງຄົ້ນຫາເບິ່ງເນາະພີ່ນ້ອງ ປະມານເລື່ອງລາວມັນຢູ່ປະມານ 5 ເດືອນກ່ອນເນາະ 5 ເດືອນກ່ອນ 4 ເດືອນກ່ອນນີ້ ຢູ່ໃນລະຫວ່າງນີ້ແຫຼະພີ່ນ້ອງ. ເລື່ອງລາວຂອງສາຍບຸນທີ່ຜິດຖຽງກັນ ແລະ ຄົດໂກງເງິນຄຳກຳແກ້ວນີ້ແຫຼະ ມັນກໍຈະມີຕະຫຼອດແຫຼະ ແຕ່ວ່າເຮົາບໍ່ຮູ້ເນາະ. ມັນອາດຊິມີແຕ່ກ່ອນ ມັນຄຶກຄື້ນໄດ໋ 2-3 ປີກ່ອນເນາະພີ່ນ້ອງເນາະ. 2-3 ປີກ່ອນນີ້ຄືສາຍບຸນນີ້ມາແຮງເລີຍເນາະ ເພາະວ່າມັນຍັງບໍ່ໄດ້ມີສາຍບຸນຫຼາຍເດ້ເນາະ. ແລ້ວຊຸມື້ນີ້ເຂົາຮູ້ແລ້ວວ່າສາຍບຸນມັນຫຼາຍແລ້ວ ບັດນີ້ເຮັດຈັ່ງໃດພີ່ນ້ອງ? ມັນກໍມີການຕວດສອບຈາກສື່ອອນລາຍນີ້ແຫຼະ ເພາະຫາກັນເອງ ຫາຂໍ້ມູນກັນເອງເນາະ ກໍເລີຍໄດ້ຮູ້ໄດ້ເຫັນຫຼາຍໆຢ່າງ ຫຼາຍໆມຸມມອງເນາະ. ຫຼາຍໆຄົນເພິ່ນກໍຮູ້ເບິດເນາະ ບາງຄົນກໍໄປປຶກສາຜູ້ຫຼັກຜູ້ໃຫຍ່ ບາງຄົນຜູ້ຫຼັກຜູ້ໃຫຍ່ເບື່ອລະອາຍແຫຼະ ມັນອີ່ຫຍັງ ເຄສນີ້ເຄສນີ້ກໍຢາກໃຫ້ຊ່ອຍ ໃຫ້ຊ່ອຍ ເຮົາບໍ່ໄດ້ຫາເງິນລວຍຂະໜາດນັ້ນເນາະພີ່ນ້ອງເນາະ. ບາງຄົນກໍປະມານນັ້ນເນາະ ແຕ່ວ່າເຮົາຄົນທີ່ ອັນນັ້ນຄືເອີ້ນ ຄືວ່າໄປຂໍເງິນນຳຜູ້ນັ້ນຜູ້ນີ້ ຄືເຂົາເຈົ້າເອີ້ນການຮຽກຮ້ອງເນາະ. ຖ້າວ່າສາຍບຸນຈິງໆ ກໍຄືຮັບບໍລິຈາກກໍຕາມໝູກຕາມໃຈເຂົາເຈົ້າ ແລ້ວກໍຖ້າວ່າເພິ່ນຊິໃຫ້ຈິງໆ ເພິ່ນກໍຕ້ອງໃຫ້ເນາະພີ່ນ້ອງເນາະ ຄ່ານ້ຳມູກນ້ຳມັນເນາະ. ອັນໃດທີ່ເພິ່ນໃຫ້ຊ່ວຍ ເພິ່ນກໍຕ້ອງໃຫ້ຊ່ວຍຕາມທີ່ເພິ່ນວ່າເນາະ. ຖ້າວ່າພີ່ນ້ອງຢູ່ໃນສາຍບຸນ ແລະ ໄດ້ເຮັດໃນສາຍບຸນແຫຼະ ສາຍບຸນນ້ຳມູກນ້ຳມັນກໍຕ້ອງນ້ຳມັນເຈົ້າຂອງແຫຼະ ສົມມຸດແມ່ນບໍ່ແຫຼະ. ຖ້າວ່າສາຍບຸນແທ້ເນາະ ຖ້າວ່ານີ້ ຖ້າວ່າຂ້ອຍໄປຊ່ອຍ ຂ້ອຍຕ້ອງມີຄ່ານ້ຳມູກນ້ຳມັນແມ່ນບໍ່ແຫຼະ. ອັນນີ້ມັນຈະວ່າສາຍບຸນ ຫຼືເຮົາຂໍຮັບບໍລິຈາກ ແລ້ວກະຫາຄ່ານ້ຳມູກນ້ຳມັນເອງບໍ່ ຫຼືຈັ່ງໃດເນາະ ເພື່ອຫາເງິນເຂົ້າກະເປົາເຈົ້າຂອງບໍ່. ຖ້າວ່າສາຍບຸນແທ້ກະເພິ່ນໂອນມາໃຫ້ແຫຼະ ຖ້າວ່າເຈົ້າຂອງເປັນສະພານບຸນແທ້ກໍຕ້ອງຮັບຈຸດນີ້ໃຫ້ມັນໄດ້ແມ້ ເພິ່ນໂອນມາໃຫ້ແລ້ວ ເຈົ້າຂອງກໍຕ້ອງໄປຊ່ອຍແມ່ນບໍ່. ນັດມື້ນັດວັນວ່າມື້ນັ້ນມື້ນີ້ເນາະ ທີ່ຜົມຈະໄປຊ່ອຍເຄສນີ້ເນາະ ເພາະວ່າເຄສໃດກໍຕາມຊ່າງເນາະພີ່ນ້ອງເນາະ ຖ້າວ່າເຈົ້າຂອງໄດ້ເວົ້າ ເຈົ້າຂອງໄດ້ນຳສະເໜີແຫຼະ ເຮົາຕ້ອງເຮັດໃຫ້ມັນດີທີ່ສຸດແມ່ນບໍ່. ບໍ່ແມ່ນວ່າເຮັດໄປປຸບໆປັບໆ ແລ້ວກໍຫາ ຈັ່ງໃດເຂົາເອີ້ນ ຫາມຸມໃໝ່ ບັດນີ້ຫາມຸມໃໝ່ ຫາຂໍ້ມູນໃໝ່ມາເລົ່າອີກຫັ້ນນະ ມັນລະແບບ ມັນກໍເລີຍແບບ ຜູ້ຕິດຕາມທີ່ເຂົາເຈົ້າຕິດຕາມເລື່ອງລາວເລື່ອງນັ້ນ ມັນກະ ເຂົາເຈົ້າກະຜິດຫວັງຫັ້ນນະ ບາງທີກະຊຸມື້ນີ້ນະ. ເອົາ ພີ່ນ້ອງ ກໍປະມານນີ້ ເຮົາຈັ່ງເວົ້າກັນອີກເນາະພີ່ນ້ອງເນາະ ຈັ່ງໄດ້ຄິດເຫັນນຳກັນອີກເນາະພີ່ນ້ອງເນາະ. ຂອບຄຸນຫຼາຍໆທີ່ໃຫ້ການຕິດຕາມເນາະພີ່ນ້ອງເນາະ.